ແລະ ໃນທຳອິດນີ້ ພວກລູກຫຼານບໍ່ມີຫຍັງ ຊາວຄະນະບໍ່ມີຫຍັງມາຝາກຝັງໃຫ້ພີ່ໃຫ້ນ້ອງໄດ້ຟັງ ມີແຕ່ສຽງຮ້ອງສຽງລຳ ແລະ ການຕະຫຼົກເຮຮາ ແລະ ໃນຄ່ຳຄືນມື້ນີ້ ໂອກາດດີນາທີທອງ ກໍໄດ້ເດີນທາງມາຮອດມາເຖິງ ອາກາດກໍພໍດິບພໍດີ ພີ່ນ້ອງເອີຍ. ເບິ່ງຊົມໜັງຫຸ່ນເງົາບັກຕື້ ຄ່ຳຄືນມື້ນີ້ຖືວ່າມີຄວາມສຸກກາຍສະບາຍໃຈເບິດສູ່ຜູ້ສູ່ຄົນໃນປີໃໝ່ນີ້ເນາະ ໃຫ້ມີແຕ່ໃຫ້ລ່ຳໆລວຍໆ ເບິດແມ່ຄ້າຊາວຂາຍກໍຄືກັນ ທຸກໆທ່ານທີ່ມາເບິ່ງມາຊົມ ຕ້ອງມີແຕ່ຜູ້ລວຍໆເນາະ ບໍ່ໃຫ້ ສຳລັບເງິນທອງນີ້ບໍ່ໃຫ້ຂາດຖົງ ພີ່ນ້ອງເຮົາ ຄິດອີ່ຫຍັງກໍໄດ້ສົມດັ່ງມະໂນລົດ ປາກົດໃນເມືອງຄົນບໍ່ໃຫ້ຈົນເງິນໃຊ້ ເພິ່ນວ່າ ຄິດອີ່ຫຍັງກໍໄດ້ສົມດັ່ງມະໂນໝາຍ ໄດ້ເງິນທອງຫຼາຍໆ ກໍໄປຊື້ນັ້ນຊື້ນີ້ມາພັດທະນາຄອບຄົວ ຫຼືວ່າເດີນສາຍດ້ວຍເສດຖະກິດທີ່ແນ່ນອນເນາະ. ພວກເຮົານີ້ເປັນຄົນລາວ ຕ້ອງໃຊ້ເງິນລາວ ໃຊ້ເງິນກີບຂອງລາວ ກິນເຂົ້າໜຽວຂອງລາວ ນຸ່ງຖືແບບລາວໆ ຈົບງາມທີ່ສຸດເນາະ. ມາເບິ່ງເດີ ປະເພນີຮີດຄອງ ຮີດຄອງສາຍຫຼາ ຄະນະຕໍ່ຫົວຊ້າງບໍ່ຂ້າມບໍ່ກາຍ ຮີດ 12 ຄອງ 14 ຮີດຍີ່ຄອງກຽມ. ເພາະສະນັ້ນ ພວກເຮົາຢ່າຖິ້ມຢ່າປະ ຢ່າປ່ອຍຢ່າວາງ ນັບຖືລືໜ້າ ບໍ່ຕ່າງຫຍັງກັບຫຸ່ນເງົາບັກຕື້ນີ້ແຫຼະເນາະ. ຫຸ່ນເງົາບັກຕື້ນີ້ກະຕັ້ງແຕ່ດົນໆລະ ຍັງຈາລຶກໄວ້ ຍັງ